ການປ້ອງກັນ ແລະ ຄວບຄຸມການເປັນທະເລຊາຍ ມຸ່ງໄປສູ່ພື້ນທີ່ສີຂຽວຂອງແຂວງການຊູ. ແຂວງການຊູຕັ້ງຢູ່ໃນພາກຕາເວັນຕົກສຽງເໜືອຂອງຈີນ, ເປັນພື້ນທີ່ແຫ້ງແລ້ງ ແລະ ມີປະລິມານຝົນຕົກໜ້ອຍ, ສົ່ງຜົນໃຫ້ສະພາບແວດລ້ອມຂອງນິເວດວິທະຍາມີຄວາມອ່ອນໂຕ. ເນື້ອທີ່ທະເລຊາຍ ແລະ ການກາຍເປັນທະເລຊາຍໃນແຂວງກວມເອົາ 45.18% ແລະ 28.34% ຕາມລຳດັບ. ໄພອັນຕະລາຍຂອງລົມ ແລະ ດິນຊາຍ ໄດ້ເປັນອຸປະສັກຕໍ່ການພັດທະນາເສດຖະກິດ ແລະ ສັງຄົມຢ່າງຮ້າຍແຮງ. ເພື່ອແກ້ໄຂບັນຫາດັ່ງກ່າວ, ລັດຖະບານທ້ອງຖິ່ນໄດ້ປະຕິບັດການປ້ອງກັນ ແລະ ຄວບຄຸມດິນຊາຍຢ່າງເປັນລະບົບ ແລະ ວິທະຍາສາດ, ພ້ອມທັງຄົ້ນຄວ້າເສັ້ນທາງພັດທະນາແບບຍືນຍົງ ຈາກການສະກັດກັ້ນການແຜ່ກະຈາຍຂອງທະເລຊາຍ ໄປສູ່ການປັບປຸງສະພາບແວດລ້ອມທາງນິເວດວິທະຍາ ແລະ ການສ້າງຜົນປະໂຫຍດໃຫ້ແກ່ປະຊາຊົນ. ວຽກງານຕົ້ນຕໍແມ່ນການສະກັດກັ້ນການຂະຫຍາຍຕົວຂອງທະເລຊາຍ, ຈຶ່ງໄດ້ນຳໃຊ້ເຕັກໂນໂລຊີສິ່ງກີດຂວາງດິນຊາຍສີ່ຫຼ່ຽມຫຍ້າ, ໂດຍໃຊ້ເຟືອງເຂົ້າສາລີ ແລະ ເຟືອງເຂົ້າມາສ້າງເປັນສິ່ງກີດຂວາງຮູບຊົງສີ່ຫຼ່ຽມຈັດຕຸລັດ, ເຊິ່ງຊ່ວຍຫຼຸດຜ່ອນຄວາມໄວຂອງລົມເທິງໜ້າດິນໄດ້ ແລະ ສະກັດກັ້ນດິນຊາຍ. ບົນພື້ນຖານດັ່ງກ່າວ, ສົມທົບກັບເຕັກນິກຢອດນ້ຳ ເພື່ອປູກພືດທີ່ທົນທານຕໍ່ຄວາມແຫ້ງແລ້ງ, ເຊິ່ງຄ່ອຍໆສ້າງຕັ້ງເປັນແລວກັ້ນດິນຊາຍທາງຊີວະພາບ. ດ້ວຍການເຮັດໃຫ້ດິນຊາຍຄົງຕົວ ແລະ ປັບປຸງສະພາບແວດລ້ອມ, ແຂວງການຊູຈຶ່ງໄດ້ເລີ່ມຕົ້ນພັດທະນາການຜະລິດໃນດິນຊາຍທີ່ຖືກປັບປຸງ, ຫັນປ່ຽນຜົນປະໂຫຍດດ້ານນິເວດວິທະຍາເປັນຜົນປະໂຫຍດດ້ານເສດຖະກິດ. ການນຳໃຊ້ແສງແດດທີ່ອຸດົມສົມບູນ ແລະ ຄຸນລັກສະນະຂອງຄວາມແຕກຕ່າງຂອງອຸນຫະພູມລະຫວ່າງກາງເວັນ ແລະ ກາງຄືນ, ຈຶ່ງມີການພັດທະນາກະສິກຳທີ່ມີລັກສະນະສະເພາະທາງ ເຊັ່ນ ໝາກໂວເບີຣີ, ໝາກກະທັນແດງ ແລະ ເຮັດເຫຼົ້າໝາກອະງຸ່ນ. ໂດຍສະເພາະອຸດສາຫະກຳໝາກໂວເບີຣີ ບໍ່ພຽງແຕ່ປ້ອງກັນລົມ ແລະ ດິນຊາຍເທົ່ານັ້ນ, ແຕ່ຍັງນຳມາເຊິ່ງຜົນປະໂຫຍດທາງດ້ານເສດຖະກິດຫຼາຍຢ່າງ. ໃນຊຸມປີມໍ່ໆມານີ້, ແຂວງການຊູໄດ້ແນະນຳຮູບແບບການຄວບຄຸມການກາຍເປັນທະເລຊາຍດ້ວຍພະລັງງານແສງຕາເວັນ ນຳມາໃຊ້ໂດຍການສ້າງສະຖານີໄຟຟ້າພະລັງງານແສງຕາເວັນໃນດິນແດນທະເລຊາຍ, ແຜ່ນໂຊລາເຊວປົກຄຸມຜືນແຜ່ນດິນ, ຫຼຸດຜ່ອນການລະເຫີຍຂອງນ້ຳ, ຫຼຸດຜ່ອນຄວາມໄວລົມ ແລະ ອຳນວຍຄວາມສະດວກໃຫ້ແກ່ການເຕີບໃຫຍ່ຂອງພືດ. ໃນຂະນະທີ່ຄອບຄອງທີ່ດິນປູກຝັງທີ່ມີຄຸນນະພາບສູງ, ຕົ້ນໄມ້ເຫຼົ່ານັ້ນຖືກປູກໄວ້ລະຫວ່າງແຜງໂຊລາເຊວ ແລະ ວາງແຜນທີ່ຈະສ້າງພື້ນທີ່ການລ້ຽງສັດ ເພື່ອບັນລຸການເກີດຜົນປະໂຫຍດທັງສອງຝ່າຍ ລະຫວ່າງອຸດສາຫະກຳພະລັງງານແສງຕາເວັນ ແລະ ການຄວບຄຸມການກາຍເປັນທະເລຊາຍ. ໃນໄລຍະຊ່ວງ 5 ປີທີ່ຜ່ານມາ, ແຂວງການຊູໄດ້ສຳເລັດການຄວບຄຸມການກາຍເປັນທະເລຊາຍບົນພື້ນທີ່ທັງໝົດ 11.71 ລ້ານໝູ່ ຫຼື ເທົ່າກັບ 788,000 ເຮັກຕາ. ມາຮອດທ້າຍປີ 2024 ລາຍຮັບຂອງອຸດສາຫະກຳຄວບຄຸມການກາຍເປັນທະເລຊາຍຂອງແຂວງໄດ້ລື່ນກາຍ 60 ຕື້ຢວນ, ເຊິ່ງໄດ້ຊຸກຍູ້ການຫັນປ່ຽນເສດຖະກິດສີຂຽວໃນຫຼາຍຂົງເຂດ ແລະ ຊ່ວຍພື້ນທີ່ຊົນນະບົດ. ການປະຕິບັດທີ່ປະສົບຜົນສຳເລັດຂອງແຂວງການຊູ ໄດ້ສະໜອງປະສົບການອັນລ້ຳຄ່າໃນການປ້ອງກັນ ແລະ ຄວບຄຸມການກາຍເປັນທະເລຊາຍສຳລັບປະເທດຈີນ ແລະ ທົ່ວໂລກ.